ຖາມບາດ ເລື່ອງດິນຕອນ ຕອນຫຍ້ານີ້ ສະຫຼຸບແລ້ວນີ້ ມັນເປັນດິນໃຜແດ່ ເດີ່ນ ເບິດເດີ່ນເຮືອນນີ້? ເປັນດິນເອື້ອຍທາ. ເຄິ່ງໜຶ່ງບໍ່? ຜູ້ລະເຄິ່ງ. ໂອ້ ເຈົ້າສອງຄົນເອື້ອຍນ້ອງ? ສອງຄົນເອື້ອຍນ້ອງ. ລະໄດ້ຄົນເຄິ່ງໃນດິນຕອນນັ້ນນະ ດິນຕອນນີ້ນະ ແມ່ນບໍ່? ແມ່ນ. ແຕ່ວ່າເປັນໃບຕາດິນອັນດຽວກັນ? ອັນດຽວກັນ. ສົມມຸດວ່າບາດນະ ຂ້ອຍຊິມາປຸກເຮືອນປຸກຊານໃຫ້ເອື້ອຍຕີ ກໍເປັນຂອງເອື້ອຍຕີ ເອື້ອຍຕີຢູ່ນຳເອື້ອຍທາ. ອໍ ບໍ່ມີບັນຫາບໍ່? ບໍ່. ເອົາ ແມ່ຕູ້ ນີ້ໆໆ ແມ່ຕູ້ ເອີຍ ຈັກລາວກິນເຂົ້າແລ້ວຫຼືຍັງບໍ່ນະ? ຈັບມັນ ກິນລະ ອັນນັ້ນນະ ຈັບໃຫ້ລາວດີໆ ນີ້. ກໍບອກ ແມ່ຈະຊື້ມາໃຫ້ມື້ນັ້ນຍັງກິນບໍ່ເບິດເລີຍ. ຍັງ. ແຊບບໍ່? ລາວຍັງຄາກິນ. ນັ້ນລະ ມາ ອັນ ໄມ້ນະ ຊິໄປຖາມອັນນ້ອງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ໂດຍ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ. ເປີດພາບຂຶ້ນມານີ້ກໍມາຢ້ຽມຢາມແມ່ຕູ້ທາຄືເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມາເບິ່ງທາງເອື້ອຍຕີເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ ໄປທຳງານອີກແລ້ວບໍ່ເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ມາກັບລູກແດ່ມື້ນີ້. ອີຫຼ້າ ສະບາຍດີ ສະບາຍດີໄດ້ໄໝ ປ້າລຸງເອີຍ. ຮະ ໂທລະສັບຕົກ ຫາເຊືອກງົວ ເຊືອກງົວ. ວ້າວ ນາລີກໍຢູ່ເຮືອນບໍ່ບາດນີ້? ສະບາຍດີອີຫຼ້າ. ຊິໄດ້ເອື້ອຍຕີຢູ່ບໍ່? ຍັງບໍ່ທັນມາບໍ່? ເອົາ ມານີ້ກັບພີ່ນ້ອງເອີຍ ໄດ້ອັນນີ້ມາຕ້ອນແມ່ຕູ້ທາ ນົມຄືເກົ່າ ແລ້ວກໍນ້ຳ ຂະໜົມທີ່ລາວມັກ ແລ້ວກໍໄປຂຶ້ນເທິງຈັ່ງເບິ່ງລາຍລະອຽດ. ໂອ້ ນາລີຢູ່ນຳແມ່ຕູ້ມື້ນີ້ເນາະ. ໄປດຳນາອີກແລ້ວບໍ່ເອື້ອຍຕີ ດຽວນີ້? ສາທຸລູກເອີຍ ບໍ່ນາລີ ໃຫ້ແຕ່ມັນແຕ່ຍິນເດີ. ເອົາໄດ້ຂະໜົມນີ້. ສະບາຍດີກ້ອງເບິດສູ່ຄົນ. ສະບາຍດີເດີພໍ່ແມ່ພີ່ນ້ອງ ມາຢ້ຽມ ກ້ອງ. ບໍ່ຕົກບໍ່ ບັນເຮົາຕິງ ບໍ່ຕົກ. ນາງນ້ອຍ ລາວນອນຜູ້ດຽວຕິນ້ອງເນາະ. ຮະ ອ້າວ ນາລີ ໜີບໃສ່ຄໍເສື້ອໂຕ. ຊື້ຈັ່ງໃດກໍ ໜີບທັງຫົວມັນ ມີແຕ່ຂົນແມວ. ລາວບໍ່ໄດ້ມີພອຍແທ້ບໍ່? ບໍ່ ມີພອຍນັ້ນນະ ບໍ່ມີ. ວ່າຊິມາກວາດຂົນແມວ. ອ້າວ ມື້ນີ້ເຈົ້າໄດ້ຫຍັງມາຕ້ອນແມ່ຕູ້ທານີ້ໃຫ້ເບິ່ງເດີ. ມີສົ້ງເສື້ອ ເບິ່ງເດີຫະ. ນີ້ ວ່າເຫັນຊຸດລາວເກົ່າບໍ່ມີໃສ່ ເບິ່ງເດີ. ມາມື້ນັ້ນເຫັນເຄື່ອງລາວອັນ ນີ້ ສິ້ນພ້ອມບໍ່ນີ້? ນີ້ເສື້ອຜູ້ເຖົ້າມໍເລີຍເນາະ. ນີ້ນະ ໃຫຍ່ໂພດບໍ່ ຫຼືພໍດີ? ພໍດີຫັ້ນລະ ພໍດີລະເຊີຍນີ້ ສອງໂຕໄດ້ເພື່ອລາວປ່ຽນ. ເອົາທັບ ລອງສົບເບິ່ງໃຫ້ລາວນະນາງ. ເອົາຕົວໜາທັບ ຕົວຕົວໄຫນ ນະ ເສື້ອຂອງເຮົາຂາຍໃນເຮືອນ ອັນນີ້ ທັບ ງ່າຍໃສ່ລະ ແກະບໍ່ໄດ້ເນາະ ຢ້ານມັນຕິດແດງເນາະ ໃສ່ເສື້ອນະ ບໍ່ໄດ້. ແລ້ວບັດເອົາກ້ອງອອກຈຶ່ງແກ້ປ່ຽນໃໝ່ໃຫ້ລາວ ລາວຟືນ. ໄອ້ຕີລາວໄປດຳນາອີກແລ້ວ ມີຖົງ ພີ່ນ້ອງ ອັນນີ້ກໍໄດ້ ຖົງໃສ່ເງິນຄັກແນ່ນະແມ່ເຖົ້າເອີຍ. ຍາມມື້ເຮົາເຂົ້າມາໄດ້ເດີນເລື່ອງລາຍລະອຽດ ຊິເຮັດເຮືອນເຮັດຊານ ຈັ່ງບອກໃຫ້ລາວຢູ່ເນາະພີ່ນ້ອງ ເຮົາຮູ້ແລ້ວ. ອັນນີ້ສົ້ງຊ້ອນໄວ້ໃຫ້ລາວນຸ່ງ ລາວນຸ່ງເປັນໃຊ່ປະ? ລາວນຸ່ງເປັນໃຊ່ປະ? ເຈົ້າເອົາຮອດສົ້ງສອງໂຕພຸ້ນ. ແມ່ນ ໄປຕີແລ້ວຊິນຸ່ງອັນນີ້ ສົ້ງແບບນີ້. ນີ້ແມ່ຕູ້ ນ້ຳຂອງເຈົ້າ. ຜູ້ໃດມາກໍ ນ້ອງຈ້ອຍ. ອ້າວ ເສື້ອສອງໂຕ ຊ່ຳຊິໃສ່ຈ້າ ບັດນີ້ ນີ້ສິ້ນແຕ້ມເດີ. ນີ້ຂະໜົມມາຈຸທາ ຊື້ມາວານນີ້ແນ່ ກິນບໍ່ທັນເບິດດອກ ນະ ສອງຜືນສິ້ນກໍໄດ້ ນົມໃໝ່ໆເລີຍນີ້ ເພິ່ນນັກສົ່ງຂາດ. ອີ່ຫຼ້າໄປຫຼິ້ນຂອງເອື້ອຍນາລີເຮັດຫຍັງນະ? ຂອບໃຈ. ເອົາໄວ້ໃຫ້ລາວເດີນາງ. ນ້ອງຈ້ອຍໄປຍັງ? ມາແຕ່ດຳນາ. ອໍ ສັກນົມໃຫ້ລາວເດີ. ເອົາ ແມ່ຕູ້ ນີ້ໆໆ ແມ່ຕູ້ ເອີຍ ຈັກລາວກິນເຂົ້າແລ້ວຫຼືຍັງບໍ່ນະ? ຈັບໃຫ້ ກິນລະ. ອັນນັ້ນນະ ຈັບໃຫ້ລາວດີໆນີ້. ກໍບອກ ແມ່ຈະຊື້ມາໃຫ້ ມື້ນັ້ນຍັງກິນບໍ່ເບິດເລີຍ. ຍັງ. ແຊບບໍ່? ລາວຍັງຄາກິນ. ນີ້ລະ ມາ ອັນໄມ້ນີ້ຊິໄປຖາມອັນນ້ອງແມ່ຕຸທານີ້ບາດນີ້ ໄມ້ ຈັບໄມ້ມາ. ນີ້ລະພີ່ນ້ອງ ເອີຍ ເຂົ້າມາຢ້ຽມແມ່ຕຸທາ ມື້ນີ້ຕັດຜົມ ໃຜຕັດຜົມໃຫ້ມື້ໃດນີ້? ບໍ່ນາລີ ວານນີ້ ວານນີ້ ໃຜຕັດໃຫ້? ເຈົ້າບໍ່? ເອີ ກິນໂລດເດີ ເຈົ້າກໍໄດ້ ນ້ອງນາລີ ຖ້າຢາກເຈົ້າກໍເຈາະກິນເດີ ກິນນຳແມ່ຕຸທາ ເພາະວ່າຢາກຈັກເລັກຈັກນ້ອຍ ແລ້ວຈັ່ງເອົາໃຫ້ລາວໃໝ່. ເບິ່ງຢູ່ພາກວາດຂຸນແມວລົງໃຫ້ລາວ ກວາດໂລດແລ້ວ ເຈົ້າ ຂ້ອຍຊິໄປວຽກຂ້ອຍກ່ອນເດີ ລາວ ພໍໄປວຽກກ່ອນເດີ. ໃຫ້ເມຍບ່າວບັດກວາດນີ້ກ່ອນ ເພິ່ນຢາກມາເປັນໝູ່ບ່າວບັດ ພີ່ນ້ອງເອີຍ ເມຍກັບລູກມານີ້ ກໍເລີຍມາເນາະ ຕອນແລງຈັ່ງຊິໄປນັ້ນ. ທີ່ດິນດອນຫຍ້າອັນເດ ນ້ອງແມ່ຕຸທາລາວຢູ່ເຮືອນໂດຍຕົງມານີ້ ແຕ່ວ່າເອື້ອຍຕີເພິ່ນໄປດຳນາອີກແລ້ວ ບໍ່ຢູ່ຈັກມື້ ພີ່ນ້ອງເອີຍ. ເດ້ ສະບາຍດີເດີ. ສະບາຍດີລູກ. ໂອ້ ເບິ່ງຂ້ອຍຂຶ້ນນັ່ງນຳແດ່ໄດ້ບໍ່ນີ້? ເປັນຫຍັງ? ເອີ ນັ່ງສາດນີ້ແຫຼະ ຂ້ອຍກໍຊິນັ່ງນຳ ເຈົ້າກໍນັ່ງຫັ້ນແຫຼະ. ໂອ້ ຢູ່ເຮືອນກັບໃຜມານີ້ແມ່ຕູ້? ຢູ່ເຮືອນກັບຫຼານ. ເບິ່ງເດີ. ກ່ອນອື່ນສະບາຍດີ FC ອີກຄັ້ງເດີເນາະ. ມື້ນີ້ກໍເຂົ້າມາຖາມໄຖ່ລາຍລະອຽດເລື່ອງທີ່ດິນ ເພື່ອໃຫ້ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຊິປຸກເຮືອນປຸກຊານຫັ້ນລະ ໄດ້ເຫັນໄດ້ຟັງນຳກັນວ່າລາຍລະອຽດເລື່ອງດິນຕອນນີ້ມັນເປັນຈັ່ງໃດ. ເມື່ອວານນີ້ເຂົ້າມານະ ເຫັນແຕ່ລູກລາວ ບໍ່ເຫັນແມ່ ພີ່ນ້ອງເອີຍ. ມາມື້ນີ້ກໍຊິໄດ້ຖາມແລ້ວເນາະ. ມື້ນີ້ນະ ລູກເຈົ້າບອກແລ້ວບໍ່ວ່າຂ້ອຍນະມາຫຍັງ? ລູກເຮົາລະ ບອກແລ້ວເນາະ. ບອກລະ. ລະລູກນີ້ຊິມາຖາມບາດ ເລື່ອງດິນດອນຕອນຫຍ້ານີ້ ສະຫຼຸບແລ້ວນີ້ ມັນເປັນດິນໃຜແດ່ ເດີ່ນ ເບິດເດີ່ນເຮືອນນີ້? ເປັນດິນເອື້ອຍທາ. ເຄິ່ງໜຶ່ງບໍ່? ຜູ້ລະເຄິ່ງ. ໂອ້ ເຈົ້າສອງຄົນເອື້ອຍນ້ອງ? ສອງຄົນເອື້ອຍນ້ອງ. ລະໄດ້ຄົນເຄິ່ງໃນດິນຕອນນັ້ນນະ ດິນຕອນນີ້ນະ ແມ່ນບໍ່? ແມ່ນ. ແຕ່ວ່າເປັນໃບຕາດິນອັນດຽວກັນ? ອັນດຽວກັນ. ເອີ ສົມມຸດວ່າບາດນະ ຂ້ອຍຊິມາປຸກເຮືອນປຸກຊານໃຫ້ເອື້ອຍຕີ ກໍເປັນຂອງເອື້ອຍຕີ ເອື້ອຍຕີຢູ່ນຳເອື້ອຍທາ. ອໍ ບໍ່ມີບັນຫາບໍ່? ບໍ່. ເພາະວ່າຖ້າເກີດພາສີ ຫຼືແມ່ນຫຍັງ ເພິ່ນລົງມາເຮັດໃບຕາດິນ ສົມມຸດໃນອະນາຄົດໄປ ເຮັດແຍກກໍໄດ້ບໍ່? ໄດ້. ໂອ້ ປັນກັນຄົນເຄິ່ງເລີຍດິນຕອນນີ້. ໂດຍ. ຂອງເຈົ້ານະເຄິ່ງໜຶ່ງ. ໂດຍ. ແມ່ຕຸທານະເຄິ່ງໜຶ່ງ. ໂດຍ. ເອື້ອຍນ້ອງເຈົ້າມີສອງຄົນເທົ່ານີ້ບໍ່? ສີ່. ແລ້ວເພິ່ນຢູ່ໃສຊະ? ຢູ່ບ້ານເດື່ອ ທິດປະທານ ຢູ່ບ້ານເດື່ອ ຜົວບ້ານເດື່ອ. ເອີ ແລ້ວກໍຜູ້ໜຶ່ງທີ່ວ່າພໍ່ນ້ອງຈ້ອຍຕາຍໄປຫວ່າງໜຶ່ງນະບໍ່? ແມ່ນ. ອ້າຍເຮົາຫັ້ນນະ. ເອີ ແມ່ນແຫຼະເນາະ ຄືພໍ່ນ້ອງຈ້ອຍແຫຼະເນາະ. ໂດຍ. ເອົາ ພີ່ນ້ອງເຂົ້າໃຈຕົງກັນ. ສະຫຼຸບແລ້ວນີ້ກໍຄື ຂ້ອຍຊິເຂົ້າມາປຸກເຮືອນໃຫ້ເອື້ອຍຕີນີ້ ບໍ່ມີບັນຫາໃນອະນາຄົດ. ບໍ່ມີບັນຫາ. ໂອ້ ຕໍ່ແຕ່ຊຸມຂ້ອຍສອງຄົນກັບເອື້ອຍທາ. ລະດິນນີ້ ຜູ້ທີ່ເບິ່ງແມ່ຕູ້ທາຫັ້ນລະເປັນຜູ້ໄດ້ຮັບມໍລະດົກຂອງແມ່ຕູ້ທາ ແມ່ນບໍ່? ໂດຍ. ແລະແມ່ຕູ້ທານະເປັນນ້ອງ ເປັນເອື້ອຍເຈົ້າເນາະ? ໂດຍ. ເອື້ອຍຕີນະເປັນລູກສາວເຈົ້າ? ລູກສາວກົກເຮົາ ລູກເອີຍ. ເອີ ນີ້ລະພີ່ນ້ອງເອີຍ ກໍຖືວ່າໂປ່ງໃສແລ້ວກໍຈະແຈ້ງຢູ່ເນາະ. ຈະແຈ້ງ. ບໍ່ໃຫ້ຜິດບໍ່ໃຫ້ເລວຫຍັງດອກ. ຊ່ອງອື່ນນ້ອງຊຸມຂ້ອຍແລະດິນຕອນນີ້ຫະ ຢາກມາປຸກເຮືອນນີ້ໄດ້ເນາະ? ໄດ້. ໂອເຄ ໂອເຄ ແລ້ວຂ້ອຍຊິແຈ້ງຜູ້ໃຫຍ່ເພິ່ນໄປອີກທີເດີ. ໂດຍ. ເລື່ອງນີ້ນະ ບໍ່ໃຫ້ມັນມີບັນຫາຕາມຫຼັງມາ. ແມ່ຕູ້ເອີຍ ໂທດເດີ ແມ່ຕູ້ຊື່ແນວໃດເນາະ? ແມ່ລາຍ. ແມ່ຕູ້ລາຍບໍ່ເຈົ້າ? ແມ່ຕູ້ລາຍ. ເອີ ນັ້ນແມ່ຕູ້ທາ. ແມ່ນໃຫ້ຕູ້ທາ. ຕູ້ທາ ຕູ້ລາຍເນາະ. ຕູ້ລຳກະເຊຍຫັ້ນ. ຕູ້ພໍ່ນ້ອງຈ້ອຍເດ້ ຕູ້ຫຍັງອັນນະ? ຕູ້ລຳ. ຕູ້ລຳເນາະ. ໂດຍ. ຕູ້ດຳດອນນະ. ຕູ້ດຳດອນ. ເອີ ແມ່ນແຫຼະ ຂ້ອຍພໍຊິຈຳໄດ້ແລ້ວຕອນນັ້ນ. ເອົາ ມີແຕ່ວ່າ ຂ້ອຍຊິໄດ້ແຈ້ງຜູ້ໃຫຍ່ທາງຂ້ອຍໄປອີກທີໜຶ່ງບາດນີ້ເດີ ແລ້ວແຕ່ເພິ່ນຊິພິຈາລະນາໄດ້ບາດນີ້ ວ່າຊິເຮັດເຮືອນໃຫ້ຫຼືບໍ່ເຮັດກະ ເພາະວ່າອັນນີ້ກະເພິ່ນເປັນຜູ້ຊິເຮັດເນາະ ເຮົາເປັນສະພານບຸນໃຫ້ເພິ່ນຊື່ໆເດີ ແມ່ຕູ້ລາຍເດີ. ໂດຍ. ໂດຍ ໂດຍ ໂດຍ. ເຈົ້າໄດ້ຍິນແບບນີ້ແລ້ວຮູ້ສຶກດີໃຈຢູ່ບໍ່? ດີໃຈ ສາທຸ ທີ່ວ່າມີຄົນຢາກມາເຮັດເຮືອນໃຫ້ເອື້ອຍຕີເນາະ. ໂດຍ. ພໍມີເບີໂທລະສັບລະຫຍັງຢູ່ບໍ່? ຂ້ອຍຊິ ແບບວ່າມື້ໃດຂ້ອຍຊິມາ ຂ້ອຍລະຊິ ຂ້າບໍ່ໄດ້ຈົດລູກເອີຍ ຂ້າຖືໄປລະ. ອໍ ແມ່ບໍ່ຈັກ ແມ່ຫັ້ນ ຈຳບໍ່ໄດ້ ຈຳບໍ່ໄດ້ ແມ່ບໍ່ເຄີຍຫຼິ້ນ. ເອົາ ພີ່ນ້ອງເອີຍ ສະຫຼຸບໄດ້ເລີຍ ກໍຄືຕາມທີ່ເວົ້າເລີຍເນາະ ດິນກໍເປັນດິນຂອງສອງເອື້ອຍນ້ອງອັນນີ້ ສອງເອື້ອຍນ້ອງກັບ ລະເບິດໃນເດີ່ນນີ້ລະ ປັນກັນຄົນເຄິ່ງລະ ໃຜເບິ່ງເອື້ອຍຕີລະຜູ້ນັ້ນ ໄດ້ ໃຜເບິ່ງແມ່ຕູ້ທາລະຜູ້ນັ້ນໄດ້ເນາະ. ກໍຄືເອື້ອຍຕີເປັນຜູ້ເບິ່ງແມ່ຕູ້ທາບາດນີ້ ແມ່ນບໍ່? ກໍເອື້ອຍຕີໄດ້. ໄປ ອອກໄປເບິ່ງໄດ້ບໍ່? ແບບວ່າສົມມຸດຢາກປຸກເຮືອນນີ້ ປຸກບ່ອນໃດບ່ອນໃດນະ ມັນສົມຄວນໄດ້ບໍ່? ຕາມແຕ່ລູກເຮັດ. ໂອ້ ໄປໆ ຂ້ອຍຊິໄປພາແມ່ຕູ້ລາຍໄປເບິ່ງກ່ອນພີ່ນ້ອງເອີຍ. ເອົ້າ ມີຫຼານນ້ອຍພ້ອມບໍ່ນະ? ຫຼານນ້ອຍ. ເຈົ້າຢູ່ເຮືອນເອົາຫຼານນ້ອຍ. ຫຼານນ້ອຍ ຫຼານນ້ອຍ ແມ່ໄປດຳນາ ປ່ຽນກັນ. ນີ້ເນາະແມ່ຕູ້ເນາະ ກໍຄືດິນນີ້ມັນກວ້າງຈົນຮອດອັນເຮືອນອັນນັ້ນບໍ່? ແມ່ນບໍ່? ມັນກໍມີເດ້ຫຼັກປູນລູກເອີຍ. ແດນເຂົາ ນີ້ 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 ຍ່າງມານີ້ເຈົ້ານະ. ເອີ ສົມມຸດອັນຫຼັກແດນນີ້ເນາະ ຫຼັກແດນ ຫຼັກດຳຫັ້ນແມ່ນບໍ່? ເອີ. ແລ້ວຍິງໄປອັນຫວ່າງອັນກົກມິກຫັ້ນແມ່ນບໍ່? ໂດຍ. ສົມມຸດແບ່ງເຄິ່ງນະ ສົມມຸດອັນນີ້ເປັນເຮືອນເຈົ້າທາງນີ້ເນາະ. ໂດຍ. ດິນຕອນນີ້ລະຊິເປັນດິນແມ່ຕູ້ທາແມ່ນບໍ່? ເປັນດິນຜູ້ຕູ້ທາ ແລ້ວເປັນເອື້ອຍກົກໝູ່. ເປັນດິນແມ່ຕູ້ທາແລ້ວເນາະ ແມ່ຕູ້ທາ. ແລ້ວແບ່ງກັນລູກເຄິ່ງ ລະບັດປຸກເຮືອນບາດນີ້ ຂ້ອຍວ່າຊິ ຖ້າປຸກຢູ່ນີ້ຊິເປັນໄປໄດ້ບໍ່? ເພາະວ່າເຮົາປັນຄົນເຄິ່ງອັນນີ້ ໜ້າບ້ານລະມັນເປັນທາງນີ້ ເພາະວ່າທາງເສັ້ນນັ້ນລະ ຈຳຮົ້ວລະມັນເປັນທາງເດ້ແມ່ຕູ້. ທາງນີ້ນະມັນໄປຈົ່ງທາງບໍ່ໄດ້ແລ້ວໂຕນີ້ນະ. ສົມມຸດເຮົາມາປຸກຍ່ານນີ້ນະນີ້ເນາະ ຍ່ານນີ້ແຫຼະເນາະ. ຍ່ານນີ້ແລ້ວ ຍ່ານນີ້ແລ້ວ ໄປລາມໄປພຸ້ນ ທາງໄປພຸ້ນ. ແລ້ວອັນນີ້ກໍໜ້າເຮືອນເຈົ້າ ອັນນີ້ກໍໜ້າເຮືອນແມ່ຕູ້ທາພ້ອມ ເປັນໜ້າເຮືອນອັນດຽວກັນ ດຽວກັນ. ລະທາງລົດອອກເຂົ້າລະ ຈຳຮົ້ວພຸ້ນ ອອກຊື່ທາງດຳເລີຍ. ໂດຍ. ເນາະ. ໂດຍ. ໂອເຄບໍ່? ໂອເຄ ສາທຸ. ບໍ່ເປັນບັນຫາເນາະ ຖ້າເກີດ ຂ້ອຍຊິມາປຸກເຮືອນນີ້ ໃຫ້ເດີນເລື່ອງເລີຍບໍ່? ບໍ່ມີບັນຫາ. ໃຫ້ເດີນເລື່ອງເລີຍ? ໃຫ້ເດີນເລື່ອງເລີຍ. ອໍ ຫາເວົ້າແລ້ວລູກເອີຍ. ຢູ່ທ່າຫັ້ນບໍ່ຈັກຫຍັງດອກ. ແລະອັນນີ້ເດ້? ຫຶ? ອີຫຍັງນີ້ ເຮືອນເຈົ້າທີ່ເພິ່ນ? ເຮືອນເຈົ້າທີ່ ເຮືອນພໍ່ເຖົ້າ. ສົມມຸດເຮົາປຸກເຮືອນນີ້ ຍ້າຍໄປກໍໄດ້ບໍ່? ບໍ່ໄດ້ໃດ໋. ຮະ? ບໍ່ໄດ້. ປານີ້ກໍຊິເປັນຫຍັງເນາະ? ມານີ້ກໍເປັນຫຍັງ ເຮືອນນີ້ ບໍ່ເປັນຫຍັງເນາະ ປາຫັ້ນກໍໄດ້ ເວົ້າພື້ນ. ໂອ້ ນີ້ເດີພີ່ນ້ອງ ໂອ້ ຫຼັກດຳຫັ້ນ ພາກຫຍ້າຄານະ ແລ້ວກໍຊື້ມາ ຊື້ມາພີ້ ຊື້ມາພຸ້ນກໍປະໄວ້ໃນຫັ້ນກໍໄດ້ ໄດ້ໃນ ຍາວມາທາງນີ້ລະ ມັນມີຫຼັກປູນຢູ່ພີ່ນ້ອງເອີຍ. ເຮືອນຫຼັງນີ້ ຫຼັງຄານີ້ເກືອບຕົກໃສ່ດິນແມ່ຕູ້ທາແລ້ວນີ້. ນີ້ເດ້ ຫຼັກປູນ ນີ້ໆໆ ກະເລີຍ ພໍດີຕົກໃສ່ ຫຼັງຄາເຂົາຕົກເຮືອດິນປະຕູທາໄດ້ນະເນາະ. ຫຼັງຄານີ້ພໍດີຕົກໃສ່ອັນດິນແມ່ຕູ້ທາແລ້ວນີ້ ຖືວ່າກວ້າງຢູ່ດິນແມ່ຕູ້ທາ ແລ້ວຊື້ໄປນີ້ ບາດນີ້ຊື້ຫາງລິນໄປເລີຍເດ້ ຕົກໃສ່ແດນເລີຍ ຫຼັງຄານີ້ ນີ້ຊື້ໄປນີ້. ແຕ່ວ່າເຮືອນນີ້ນະ ເຂົາຍົກເລີກແລ້ວລະ ເຂົາບໍ່ໄດ້ເຮັດຕໍ່ເນາະ. ລູກໄປທຳງານໝົດລະ ໄປທຳງານແລ້ວບໍ່ມາເຮັດເລີຍ ມາເຮັດ ມັນຫຼາຍປີແລ້ວ ກະເບື້ອງແຕກ ມັນຍັງດອກແດກໄປແລ້ວ ເຂົາຖິ້ມແລ້ວ. ແຕ່ວ່າປຸກເຮືອນ ເຮົາຊິປຸກບ່ອນນີ້ ປິ່ນໜ້າໄປພຸ້ນ ກໍໂອເຄຢູ່ພີ່ນ້ອງເອີຍ ຖືວ່າ ມີແຕ່ວ່າຂ້ອຍຊິໄປເວົ້ານຳຜູ້ຫຼັກຜູ້ໃຫຍ່ເພິ່ນເພີ່ມເຕີມອີກເດີ. ໂດຍ ໄປເຂົ້າໃນ ມັນຮ້ອນນີ້ ຢ້ານອັນຫຼານເຈົ້າຕື່ນ. ຖາມອີກຄັ້ງໜຶ່ງ ໄດ້ຂ່າວວ່າຊິມີຄົນມາເຮັດເຮືອນໃຫ້ລູກສາວເຈົ້ານີ້ ດີໃຈບໍ່? ດີໃຈລູກວ່າ ສູ ລາວກໍທຸກຍາກມາຫຼາຍປີເນາະ ທຸກຍາກຫຼາຍປີແລ້ວ ໝູ່ກໍເວົ້າຂວັນ ໝູ່ກໍເວົ້າຂວັນຕ່າງໆນານາເນາະ ເພິ່ນກໍຂາຍໜ້າຂາຍຕາຕົວເອງ ໂຕບໍ່ມີ ແມ່ກໍບໍ່ກຸ້ມ. ພີ່ນ້ອງເອີຍ ຈັກຊິວ່າແນວໃດລະບາດນີ້ ກໍຄືເລື່ອງຂອງເລື່ອງກໍຊິປະມານນີ້ລະ. ຖືວ່າດີໃຈແລ້ວທີ່ດິນບໍ່ເປັນບັນຫາເນາະ. ໂດຍ ແມ່ກໍດີໃຈໄດ້ເຮືອນໃຫ້ລູກ ດີໃຈເນາະ ດີໃຈບາດນີ້. ໄດ້ຄືບ້ານຄືເມືອງໝູ່ແລ້ວ ໄດ້ແລ້ວ ມີຜູ້ເຮັດໃຫ້ ສາທຸ. ຂ້ອຍກໍຊິແຈ້ງຜູ້ໃຫຍ່ເພິ່ນໄປກ່ອນໄດ໋ແມ່ຕູ້ເອີຍ ແລ້ວຊິມາເດີນເລື່ອງ ຊິໃຫ້ເຂົາລຸງແກ້ວລຸງຫຍັງນີ້ລະມາເຮັດກໍໄດ້. ໂດຍ ເຮັດເຮືອນເຮັດຊານກໍໄດ້ ຖ້າບໍ່ມີຫຍັງຜິດພາດເນາະ. ໂດຍ ເຂົາຢາກໄປທຳງານ. ໃຜຢາກໄປທຳງານ? ເອື້ອຍຕີຫັ້ນແຫຼະ ບໍ່ມີເຮືອນຢູ່ນີ້ ຈະໄປທຳງານ. ລູກນ້ອຍລາວເດ້ ຊິຢູ່ນຳໃຜ? ປະນຳແມ່ຕູ້ລາຍນີ້ແຫຼະ. ປະນຳເຈົ້ານີ້? ໂດຍ. ໂອ້ຍ ແມ່ກໍຈັກເຮັດແນວໃດເດ້ ຫຼານກໍປານນັ້ນ. ເຈົ້າບັດທຳງານຫຍັງລ້ຽງຄົນນ້ອຍຊະ? ທຳງານຫຍັງ? ໄປດຳນານະບໍ່? ຍັງ ຫາກໍຫວ່ານກ້າ ກະຊ່ຳນີ້ແຫຼະລູກເອີຍ. ໄປດຳນາຮັບຈ້າງແຕ່ ຮັບຈ້າງຄຸນມື້ ວານນີ້ກໍໄປບ້ານນາໂພ ຫາກໍມາ ມື້ນີ້ບັດເພາະແມ່ບັກອັນນີ້ໄປ. ຫາລະຢູ່. ຈັກປີແລ້ວເຈົ້ານະ? ມັນຍັງຮອດ 50 ແຫຼະ. ຍັງໄປເຮັດວຽກຢູ່ເນາະ? ເຮັດວຽກຍ້ອນບໍ່ມີແຫຼະລູກເອີຍ. ເບິ່ງເອື້ອຍນີ້ແຫຼະ ຕະກີ້ຍັງເບິ່ງຜົວ ຜົວເສຍແລ້ວ ບັດເອື້ອຍຫັ້ນເອີ້ນ ຈັ່ງນັ້ນເອີ້ນ ແບ່ງເຂົ້າແບ່ງນ້ຳໃຫ້ແຕ່ລະມື້ແຕ່ລະເວັນ. ຄັນໄດ້ ໄປຕີລາວກໍ ຄຽດ ໄປຕີລາວກໍ ໄປຕີກໍເປັນໄປຕີວັນນັ້ນແຫຼະ ລາວບໍ່ມີ. ດີ້ນລົນເນາະ ດີ້ນລົນໄປບໍ່ຈັກທີ່ ຍາມຫາກະຊີກໍໄປບໍ່ໄດ້ຢູ່. ຍາມໃດກໍໄປຄູ່ຍາມລາວເນາະ. ຍາມຕັດອ້ອຍກໍໄປບໍ່ໄດ້ຢູ່. ຫັ້ນຍັງບໍ່ກຸ້ມກິນເນາະ ຍັງບໍ່ກຸ້ມກິນ. ຕະ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ຄລິບນີ້ກໍຝາກເຖິງ FC ທຸກທ່ານ ຜູ້ຫຼັກຜູ້ໃຫຍ່ເນາະ ເພາະກໍຄືຜູ້ໃຫຍ່ເພິ່ນບອກມາ ໃຫ້ມາເບິ່ງດິນລາຍລະອຽດນີ້ແຫຼະພີ່ນ້ອງ ເບິ່ງລາຍລະອຽດແລ້ວກໍແລ້ວແຕ່ເພິ່ນພິຈາລະນາ ເພິ່ນວ່າຊິເປີດສົມທົບ ເພິ່ນວ່າເນາະ ລາວຊິສົມທົບຫາຜູ້ໃຈບຸນເນາະ ໃຫ້ມາຊ່ອຍກັນເຮັດເຮືອນສຸໃຫ້ເອື້ອຍຕີ ເພາະວ່າຖ່າຍມານີ້ກໍຫຼາຍປີແລ້ວເນາະ ແມ່ຕູ້ລາຍ. ໂດຍ. ຍັງບໍ່ໄດ້ຄືໝູ່ຢູ່. ຍັງບໍ່ໄດ້. ເຮືອນເຊຊິລົ້ມເບິດລະເນາະ. ໂດຍ. ເອົາ ຄັນຊັ້ນໂອເຄເດີ ຊັ້ນນະ ຂ້ອຍຊິເມືອກ່ອນບາດນີ້. ສາທຸ ໃຫ້ຢູ່ດີມີແຮງ ມີແຕ່ວ່າ ໃຫ້ຮັ່ງໃຫ້ມີລູກເອີຍ. ຕົກລົງວ່າຊິມາເຮັດ ຫຼືວ່າບໍ່ມາເຮັດກະ ແລ້ວຂ້ອຍຊິມາແຈ້ງອີກທີເດີ ບາດນີ້. ໂດຍ. ມາແຈ້ງເອື້ອຍຕີໃຫ້ລາວ ຂ່າວດີຫຼືຂ່າວຮ້າຍກະໃນມື້ໜ້າພຸ້ນລະ ຂ້ອຍຊິຄຸຍກັບຜູ້ໃຫຍ່ກ່ອນບາດນີ້. ໂດຍ. ຊິເຮັດເຮືອນໃຫ້ຈັກແມັດຈັກແມັດກໍໄດ້. ໂດຍ. ເອົາ ສະບາຍດີ. ສະບາຍດີ. ມາ ອັນໄມເຮົານະ ເດີ ຢູ່ດີມີແຮງເດີແມ່ຕູ້ເດີ ບາດນີ້. ສາທຸ. ຂອບໃຈຫຼາຍໆ ໃຫ້ຢູ່ດີມີແຮງ. ໃຫ້ມີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ເຮົາກໍໄດ້ມາຄຸຍປາກຈູແຄມກັບທາງນ້ອງສາວຂອງເອື້ອຍຕີແລ້ວ. ນັ້ນເດ້ ກໍຖືວ່າກວ້າງຢູ່ເດ້ພີ່ນ້ອງເອີຍ. ໂອ້ ໂອ້ ມັນເປັນ 10 ຄູນ 20 ປາຍນະ 15 ຄູນ 20 ປາຍພຸ້ນລະ. ພີ້ ແມ່ຕີລາວບໍ່ຄ່ອຍຢູ່ເຮືອນພີ່ນ້ອງ. ຫຼັກປູນທາງນີ້ກໍຊິມີຢູ່ນີ້ ຍິງໄປພີ້. ນີ້ພື້ນ ອ້າວ ເບິ່ງແມ່ຕູ້ທາເດີ ນາລີເດີ. ໂດຍ. ອ້າຍກັບກ່ອນເດີບາດນີ້ເດີ. ກັບກ່ອນພີ່ນ້ອງ. ກໍຄືມື້ນີ້ກໍເທົ່າທີ່ບ່າວບອດມາຄຸຍລະ ກໍແບບນັ້ນລະພີ່ນ້ອງເອີຍ. ນີ້ເດ້ ມາສະບາຍດີເຖົ້າ. ໂດຍ ສະບາຍດີເດີ. ນາງອ້ອຍບໍ່ ລູກສາວແຕງອ່ອນ? ສະບາຍດີນ້ອງອ້ອຍ. ມາບ້ານນ້ອງອ້ອຍນະ ອີ່ຫຼ້າມັນຈື່ນ້ອງອ້ອຍເສີຍເດ້. ແຕ່ວ່າ ແຕ່ມາຂາຍເສື້ອຜ້າ ເດັກນ້ອຍບໍ່ໃສ່ໄດ້ຫວານະ. ນະ ໃຫ້ອອກກ່ອນ ຜູ້ບໍ່ນຸ່ງເສື້ອ. ນຳອອກກ່ອນນະ ອີ່ຫຼ້າບໍ່ໃສ່ເສື້ອນະ ໃສ່ເສື້ອໄປ. ຜູ້ນັ່ງໄປຍ່ານ ຍ່ານຄັນໄດກໍໄດ້. ອີ່ຫຼ້າບໍ່ໃສ່ເສື້ອ. ໄປດຳນາຮັບຈ້າງບໍ່ນາງ? ແມ່ເຈົ້າໄປດຳນາຮັບຈ້າງ. ໂດຍ. ຈັກປີແລ້ວນ້ອງອ້ອຍນີ້? ຄືຊິເປັນສາວແລ້ວ ຄືໜຸ່ມໂພງແລ້ວເນາະ. ເລີຍມາຫຼິ້ນຢູ່ແຖວນີ້ບໍ? ມັນຮົ່ມນະນີ້ນະ ນະຫັ້ນ. ໂອເຄ ພີ່ນ້ອງເອີຍ ສະຄລິບນີ້ຈົບຄລິບສ່ຳນີ້ກ່ອນ ເຮົາຊິເດີນທາງໄປກັນບາດນີ້ ກັບກັນມາຄຸຍລາຍລະອຽດແລ້ວ.